ຄລິບນີ້ມາເບິ່ງການຕັ້ງຄ່າຂອງ WhatsApp ເນາະ, ຜູ້ໃດທີ່ບໍ່ມີເວລາ ຫຼືວ່າບໍ່ຢາກຈະລຳລີລຳໄລເນາະ ກ່ຽວກັບການນຳໃຊ້ WhatsApp ຕ່າງໆເນາະ ວ່າເຮົາສາມາດຕັ້ງຄ່າໄດ້ແນວໃດເນາະ ໃນການສົ່ງຫາຄົນແລ້ວໃຫ້ມັນລຶບແບບອອໂຕ້ບໍ່ເນາະ ແລ້ວກະຟັງຊັນອື່ນໆທີ່ວ່າຈຳເປັນໃນການນຳໃຊ້ເນາະ ເຊັ່ນວ່າສົ່ງຮູບຄັ້ງດຽວແລ້ວໃຫ້ມັນສາມາດເບິ່ງໄດ້ເທົ່ານັ້ນເນາະ. ໂອເຄ ດຽວເຮົາມາເບິ່ງວິທີຕິດຕັ້ງນຳກັນເລີຍເນາະ ຫຼືວ່າວິທີຈັດການນຳກັນເລີຍ. ເຂົ້າມາທີ່ໂທລະສັບເນາະ ແລ້ວເຂົ້າໄປທີ່ WhatsApp ຂອງເຮົາເນາະ ແລ້ວເລື່ອນໃສ່ສາມເມັດນີ້ເນາະ ຕົວຕິດຕັ້ງ ໂຕອັນຕັ້ງຄ່າເນາະ ແລ້ວເລືອກໃສ່ການຕັ້ງຄ່າ. ຢູ່ບ່ອນນີ້ເນາະ ກະມີຫຼາກຫຼາຍເນາະ ແລ້ວເຮົາຄ່ອຍໆສຶກສາເບິ່ງໄປນຳກັນເນາະ. ໂຕນີ້ແມ່ນອັນຄວາມເປັນສ່ວນຕົວ ໂຕນີ້ຄວາມເປັນສ່ວນຕົວຢູ່ນີ້ ແລ້ວເລື່ອນລົງມາໜ້ອຍໜຶ່ງເນາະ ຄ້າຍໆກັນ. ໂຕນີ້ມີຢູ່ຂໍ້ຄວາມທີ່ຫາຍໄປເນາະ ໂຕນີ້ແມ່ນເຮົາອັນຈະບໍ່ເຊບບໍ່ເນາະ. ສົມມຸດວ່າເຮົາສົ່ງໄປປະມານ 24 ຊົ່ວໂມງ 7 ມື້ ຫຼືວ່າ 90 ມື້ ໂຕທີ່ປິດນີ້ໝາຍເຖິງວ່າມັນຈະບໍ່ລຶບເລີຍເນາະ ດົນປານໃດມັນກໍຍັງເກັບໄວ້ຢູ່. ຖ້າວ່າເຮົາຕັ້ງເປັນ 24 ຊົ່ວໂມງນີ້ເນາະ ໝາຍເຖິງວ່າເຮົາແຊັດມື້ນີ້ເນາະ ມື້ຕໍ່ໄປ ຕໍ່ໄປ ຂໍ້ຄວາມມັນຈະຫາຍໄປເອງເນາະ. ສຳລັບ 7 ມື້ ກະຂໍ້ຄວາມມັນກໍຈະຫາຍໄປໃນໄລຍະ 7 ມື້ເນາະ. ສຳລັບອາຈານເອງລະຄວນວ່າໃສ່ 7 ມື້ນີ້ເນາະ ກະພໍດີງາມແລ້ວ ແລ້ວເຮັດໃຫ້ເມມໂມຣີເນາະ ຫຼືວ່າໂທລະສັບຂອງເຮົາກະບໍ່ສິ້ນເປືອງຫຼາຍ ແລ້ວມັນກະຊ່ວຍໃຫ້ໂທລະສັບຂອງເຮົານີ້ມັນບໍ່ໜັກກ່ຽວກັບຂໍ້ມູນເນາະ. ໂຕນີ້ແມ່ນຕັ້ງຄ່າໃຫ້ຈັບເວລາໃນການລຶບຂໍ້ຄວາມຂອງ WhatsApp ເນາະ. ຫຼັງຈາກນັ້ນກະພຽງແຕ່ກົດກັບຊື່ໆເນາະ ໂຕນີ້ ແລ້ວກະແລ້ວ ຖືວ່າສຳເລັດເນາະ.